ນວເນາະ ແນວເຮົາໄປເຊັກເບິ່ງຢູ່ໜ້າຈໍມາເນາະ ນີ້ມາແລ້ວ PP ເປີດເບິ່ງ ລາວໄປປິ່ນຢູ່ຫັ້ນກໍໄຟ ປິ່ນ A3 ນີ້ມາ ໜ້າທີສອງ ສາມ ມາ ຕໍ່ ກີ້ເຮົາຮອດໃສ ນີ້ຖືວ່າແລ້ວເນາະ ຕໍ່ເລີຍ. ວັນນີ້ເຮົາຊິເວົ້າເລື່ອງການສ້າງຊີດຂອງໜ້າຕັດທາງທຸກໂຕ ມັນຕິໂປນະ. ວັນນີ້ປັດຈຸບັນນີ້ ໂຕທີ່ເຮົາສ້າງ ເຮົາຢາກສ້າງໜ້າຕັດທາງ ກົດໃສ່ເສັ້ນມັນກ່ອນ ມາເລືອກໂຕນີ້ ແລ້ວກໍ create multiple ເນາະ. ແລ້ວເຮົາກໍຕັ້ງຄ່າເນາະ ມາຕັ້ງຊື່ເປັນຫຍັງ ເຮົາກໍຕັ້ງໄປເລີຍ ເລືອກເຈ້ຍກ່ອນ ເຈ້ຍມັນ 3 ເມັດ my section ເນາະ ອັນນີ້ຂອງອາຈານ copy ໄວ້ ເລືອກໂຕທີ່ຂຽນວ່າ 204 ໂອເຄ Z ນີ້ບໍ່ປັບປານໃດເນາະ. ສຳຄັນແມ່ນໂຕນີ້ເນາະ ທາງນີ້ເຮົາຕ້ອງເລືອກເອົາເປັນໂຄດ ທາງໂຕທັອບນີ້ຕ້ອງໄປເລືອກເສັ້ນສາຍນະ grading GD ເນາະ. ສອງອັນນີ້ວ່າສຳຄັນ ຂອງທັອບ ເຈົ້າສ້າງອັນນັ້ນມັນ GD ສຸດທ້າຍມັນແບ່ງນະ ຖ້າແບ່ງຄືເລືອກເອົາ 19 ນີ້ ແລ້ວກໍຕັ້ງຄ່າໂຕນີ້ນະ ໃຫ້ມັນຖືກຕາມນີ້ ເຫັນບໍ່? ໂຕນີ້ໃຫ້ເລືອກເອົາແຕ່ corridor ທັງໝົດຝັ່ງ ໂຕນີ້ເອົາຕາມຊື່ນີ້ ແລ້ວກໍປ່ຽນແລ້ວແຫຼະ. ທັອບ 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 ໂຕນີ້ເຮົາກໍເລືອກໂຕທີໜຶ່ງແມ່ນ PG ກໍຄື surface ນີ້ datum ກໍ datum ນີ້ຖືກນະ ໂຕນີ້ເອີ້ນວ່າທັອບ FG ກໍທັອບ ໂຕນີ້ຄັນມີຄຳວ່າ FG ນີ້ ເຮົາຕ້ອງເລືອກເອົາ ໂຕນີ້ມີທັອບ ໂອ້ຍ ບໍ່ຖືກ ຄືວ່າຟາງນີ້ທັອບ PG ນີ້ເລືອກ surface ນະ ຖືກນະ FG ເລືອກທັອບ surface ເອົ້າ ເຈົ້າຄືວ່າມີລົບຢູ່ເທິງອະ ວ່າ ມັນຜິດແຕ່ຕົ້ນນະ ໂຕນີ້ທັອບ surface ເຊັກໃໝ່ ທັອບ surface ນະ ໂຕນີ້ຖືກແລ້ວນີ້ ສະຫຼັບກັນມາ ຖືກແລ້ວ ກະຕັ້ງເລີຍ ທັອບ ກັບທັອບຄືກັນ ຕາມແບບ ທັອບ ແລະ section view ເນາະ ເສີມກວ່າ create ບາງໆເນາະ ວາງໄກໆເນາະ ໄດ້ສ້າງທຽບມາ ດຽວເຮົາຈະເອົາມາເທື່ອລະໜ້າຕັດ ແຕ່ຫຼັກໝາຍເນາະ. ບໍ່ໄດ້ເອົາເຂົ້າຄືມື້ວານເລີຍວ່າ ໂຕນີ້ ອອກເລີຍ ເບິ່ງ GD ຈະຜິດ ຄືບໍ່ມີເສັ້ນມັນນະ ມື້ວານໄດ້ຕື່ມບໍ່ກໍ ອັນນີ້ຄືອອກ ອອກນີ້ນະ ວ່າ ຕ້ອງໄດ້ສ້າງເລີຍ. Section view group property ນະ ຕ້ອງໄດ້ໄປຕັ້ງຄ່າຂອງ table get back copy ສູນນະ ສູນ ຫຼື ໜຶ່ງ ໂຕໃດ ຕາມນີ້ແຫຼະ ໜຶ່ງ ຮູ້ເດ້ ໜຶ່ງເນາະ ເຊັກໂຕສອງນີ້ layout ທູໆໆ 100 ເປັນໜຶ່ງ. ບາດນີ້ເຮົາຢາກຫຍັບຮູບຕົວນີ້ມາຢູ່ກາງເນາະ ເຂົ້າໄປຫາ edit ນີ້ ປັບຕົວນີ້ເນາະ. ຖ້າເຮົາຢາກຫຍັບໄປທາງນີ້ ປັບຕົວ vertical ນີ້ ສູງເທົ່າ 20 50 ແລ້ວນີ້ເອົາ 25 700 ນີ້ເປັນເກຍເນາະ ພ້ອມໃຊ້ງານ. ແລ້ວກໍພິມກົດໃສ່ເກຍນີ້ ເລືອກຕົວເທິງເກົ່າ ນີ້ຄອນເຊັບ ບໍ່ຮູ້ເລີຍ create ແລ້ວເນາະ. ສ້າງຊີດຂຶ້ນມາຢູ່ລຸ່ມນີ້ ນີ້ມາແລ້ວ ກໍຄືມັນໄປຕາມໝາຍ ມັນກໍຈະວ່າໄດ້ມີສີ່ໃບເນາະ ມັນກໍເຊັກແຕ່ລະໃບ ໃສ່ ນີ້ ຈະມາ ກຳລັງໝາຍເຈົ້າກັອບໂຕ Excel ມາໃສ່ ກັນ ໃບທີໜຶ່ງ ໃບທີຫ້ານີ້ ອັບເດດເນາະ ຄອລັມໃໝ່ຕ້ອງຫຼາຍກ່ອນ ສຸດທ້າຍມັນຈະ publish PDF ເຈົ້າ ວ່າຕົວນີ້ຕ້ອງໄດ້ຕັ້ງຊື່ວ່າເປັນ introduction ຕິ ຂອງ ID ໜຶ່ງເນາະ ນຳລົງ ແລ້ວກໍໄປລະ. ອັບເດດຢູ່ລຸ່ມນີ້ 36 14 ຍາວເລີຍ ມັນເຕັມແລ້ວເນາະ ເຮົາຈະຢຸດກ່ອນ ຢຸດວິດີໂອກ່ອນ. ຈຸດມັນຕ້ອງໄດ້ອັນນັ້ນອີກ ເຣັນເດີອີກບໍ່? ບໍ່ ບໍ່ຢຸດເຣັນເດີ ຕົວນີ້ ກົດສະຕັອບ.